າະ. ປວກແລະໂອບນະ. ໂອ້ຍ ບໍ່ເປັນຫຍັງ ອັນນັ້ນຊື່ ໆ ຢ່າດຶງວ່າເລີຍ. ໂດຍ ມີແຕ່ວ່າເຮົາ ເຈົ້າມ້າງແລ້ວ ເຈົ້າກໍເຄາະອອກໂລດໄດ໋. ເຄາະ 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 ເຄາະໃຫ້ມັນສຳເລັດ ແລ້ວກະຈຶ່ງເອົາຜ້າກະຈາດອ້ອມແອມເລີຍ. ໂດຍ. ຍັງມັນມ້ຽນຢູ່ນີ້ ວ້າວ ຍັງມັນມ້ຽນຢູ່. ໂອນເງິນມາໃຫ້ ພໍດີ 100 ຫຼຽນ. 100 ຫຼຽນ. ໂດຍ ກໍດີໃຈນຳ ໂດຍ ເຈົ້າກໍໄດ້ບາດ ແລ້ວກໍຍັງບໍ່ທັນມາເນາະ. ໂອ້ ດີໃຈເນາະ ດີໃຈ ດີໃຈ ນ້ອງບຸນມາດີໃຈແຮງ ພໍ່ແມ່ພີ່ນ້ອງເອີຍ. ເປັນຫຍັງຢູ່ນຳເພິ່ນ ແພງເພິ່ນບໍ່? ຫອມແກ້ມລູກ ຄັນແພງ ແພງຫອມ. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ບ່າວແກ້ວກໍມາຫານ້ອງບຸນມາ ພີ່ນ້ອງເອີຍ. ກະດົນເຕີບ ບ່າວແກ້ວບໍ່ໄດ້ມາຫານ້ອງເນາະ. ແລ້ວກະທາງພໍ່ແມ່ຢາກໃຫ້ບ່າວແກ້ວມາຫາ ແລະ ມາແຈ້ງຂ່າວດີເນາະ ພີ່ນ້ອງເນາະ. ເພາະວ່າທາງພໍ່ແມ່ຜູ້ໃຫຍ່ໃຈບຸນເພິ່ນຈະຊ່ອຍເຫຼືອເພິ່ນເລັກໆນ້ອຍໆເນາະ ພີ່ນ້ອງເນາະ. ແລ້ວກະທາງພາກອາຈານທີ່ວ່າພາກສ່ວນທີ່ເຫຼືອແອມຢູ່ບ້ານໜອງແປງ ເຫຼືອ 22 ແຜ່ນ ທາງຜູ້ໃຫຍ່ໃຈບຸນເພິ່ນໃຫ້ບ່າວແກ້ວມາແອມໃຫ້ນ້ອງບຸນມາເລີຍ ພາກອາຈານທັງ 22 ແຜ່ນເນາະ ພໍ່ແມ່ພີ່ນ້ອງ. ອັນນີ້ບ່າວແກ້ວຢາກແຈ້ງໃຫ້ FC ຮູ້ເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ໄປຫານ້ອງບຸນມາເລີຍ. ໄປ ທາງນ້ອງອຶ່ງນ້ອງຕັນກໍມາເນາະ ທາງບ່າວແກ້ວກໍໃຫ້ນ້ອງອຶ່ງນ້ອງຕັນມານຳເນາະ ແລ້ວກໍມາແຈ້ງຂ່າວດີໃຫ້ນ້ອງບຸນມາເນາະ ເພື່ອໄດ້ຮູ້ນຳກັນເນາະ. ໂອເຄ ໄປ ໄປ ພີ່ນ້ອງ ໄປ. ເພິ່ນເຮັດຫຍັງຢູ່ເນາະ ງົມໆເງມໆຢູ່. ອັນນ້ອງບຸນມາ ນ້ອງບຸນມີບໍ ມານັ້ນລະ ແລ້ວກໍສະບາຍດີເດີ. ໂດຍ ທາງນ້ອງອຶ່ງນ້ອງຕັນກໍມານຳເນາະ. ອັດຊາມມາເລີຍພີ່ນ້ອງ. ເພິ່ນກໍຢາກມາເບິ່ງເນາະ. ເພິ່ນຢາກມາໄດ້ຍິນເລັກນ້ອຍ ຢາກມາແຈ້ງຂ່າວດີໃຫ້ນ້ອງບຸນມາກັບນ້ອງບຸນມີເນາະ. ຄິດວ່ານ້ອງບຸນມີບໍ່ຢູ່ນຳ ແລ້ວກະມີແຕ່ນ້ອງບຸນມາເນາະ. ເຮົາກໍຢາກມາແຈ້ງເລັກໆນ້ອຍໆໃຫ້ເພິ່ນເນາະ. ໄປ ໄປຫາພໍ່ແມ່ເຮົາເລີຍ ໄປ ໄປ ໄປເລີຍ ໄປເບິດທຸກຄົນ ໄປ ໄປເບິ່ງເຮືອນຊານ ເບິ່ງຖຽງພີ່ນ້ອງເນາະ. ຖຽງຂອງນ້ອງ ໄປແກ່ແລ້ວບໍ່ອັນນະ ຜັກກາດນະ ຜັກກາດໄປແກ່ແລ້ວ. ໂອ້ ຈັກຄົນໄປ? ເຈົ້າກໍໄປບໍ່? ຂ້ອຍໄປກັບອ້າຍ. ເຈົ້າໄປກັບອ້າຍບໍ່? ໄປເບິ່ງຜັກກາດ ເອົາມາແລ້ວບໍ່? ມາລຽບຮ້ອຍ. ໂອ້ ຈັກແຜ່ນກໍນັບຢູ່ບໍ່? 22 ແຜ່ນ. 22 ເນາະ. ໂດຍ ຄັນ 22 ແລ້ວຄົບ. ນັບເປັນບໍ່? ບໍ່ເປັນ. ບໍ່ເປັນ. ນັບມາສ້າງໄດ້ລູກ. ເອົ້າ ງ່າຍອີ່ຫຼີນະ. ງ່າຍບໍ່? ນັບແລ້ວ ອ້າຍນັບແລ້ວ. ບໍ່ຊ້ຳ. ແມ່ນເຮືອນຫົກອັນນີ້ ມ້າງອອກ ມັນມີແຕ່ປວກຂຶ້ນໝົດແຫຼະ. ບໍ່ຊ້ຳກັບອັນນ້ຳໜອງແປງເນາະ ຄັກອີ່ຫຼີ ນ້ຳໜອງແປງໂຍກ ໂຍກບາດດຽວອອກຈ້າ. ແມ່ນ ຄັນສູບຫຼາຍລະຂຸນ. ຂອງໃນເຮືອນນະກໍຄືກັນ. ນັບແລ້ວບໍ່ ຈັກແຜ່ນ? ທຳໄມລະ? ນັບໃໝ່ແຫຼະ. ໂອ້ຍ ນັບດັງໆດູ. ສາມ ລູກກະນັບ. ໜັກເດ້. ໜັກ ຢ່າແຫຼະ ນັບບໍ່ໄດ້ແລ້ວກໍຢ່າ ຮູ້ແລ້ວ ໂດຍ ເຮີ້ຍ ເຮີ້ຍ ເປັນໃດ ດີໃຈບໍ່? ໂດຍ. ໂດຍ ດີໃຈເນາະ. ໂດຍ ພໍ່ແມ່ພີ່ນ້ອງ ອັນນ່າ ຖຽງຂອງນ້ອງບຸນມາ ອັນນີ້ ໄດ້ທາງໃນອະນາໄມບໍ່? ອະນາໄມຊິມ້າງບໍ່? ໂອ້ຍເນາະ ເອີຍ ມ້າງຜັກກະຈາດເກົ່ານີ້ອອກ ແລ້ວກະເອົາຜັກກະຈາດໃໝ່ໃສ່ເລີຍ. ຊິມ້າງມື້ນີ້ເລີຍບໍ່? ບໍ່ ມື້ອື່ນພຸ້ນລະ. ໂດຍ ບໍ່ພ້າວ ບໍ່ພ້າວກໍໄດ້. ຊິບໍ່ມີບ່ອນນອນແລ້ວລູກ ມັນກໍເຢັນແລ້ວ. ໂດຍ ເຈົ້າຊິແອມກັບໃຜ? ຮະ? ແອມກັບລູກຂ້ອຍ. ມື້ອື່ນ ໂດຍ ບໍ່ເປັນຫຍັງ ເຮົາອັນ ລົງມາ ຮະ? ໄມ້ນີ້ຜ້າ. ຢາກໄດ້ໄມ້ນີ້ຜ້າ. ໂດຍ ມາອອກດຽວນີ້ ແປັບດຽວແລ້ວນີ້ມາ. ເອີ ແປັບດຽວນີ້. ໂດຍ ພໍພັກໄວ້ນອນຊະກ່ອນ. ບໍ່ເປັນ ໂດຍ ບໍ່ແປັບດຽວນີ້ໄດ໋ ເບິ່ງມັນລຸເບິດແລ້ວ. ຊິໄປຢືມສະແໜງເຂົາ ເຈົ້າກໍມ້າງຄຸໂຄກເບິດ. ໂດຍ ຄຸໂຄກ. ມັນດອກອັນນີ້ດອກ ອີຫຍັງດອກ? ປວກກິນ. ຄືບໍ່? ຄືລູກເອີຍ. ເອົາແຫຼະ ເນາະ. ປວກແລະໂອບນະ. ໂອ້ຍ ບໍ່ເປັນຫຍັງ ອັນນັ້ນຊື່ ໆ ຢ່າດຶງວ່າເລີຍ. ໂດຍ ມີແຕ່ວ່າເຮົາ ເຈົ້າມ້າງແລ້ວ ເຈົ້າກໍເຄາະອອກໂລດໄດ໋. ເຄາະ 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 ເຄາະໃຫ້ມັນສຳເລັດ ແລ້ວກະຈຶ່ງເອົາຜັກກະຈາດອ້ອມແອມເລີຍ. ໂດຍ. ຍັງບໍ່ມ້ຽນຢູ່ນີ້ ວ້າວນີ້ຍັງບໍ່ມ້ຽນຢູ່. ເຈົ້າຊິອ້ອມເບິດບໍ່? ເຈົ້າຊິບໍ່ຄັນຫ້ອງບໍ່? ຮະ ບໍ່ຄັນ ອ້ອມລວມເລີຍ. ລວມເລີຍເນາະ. ກໍປະມານ 10 ແຜ່ນ. 10 ແຜ່ນ ແລ້ວກະອ້ອມ ອັນນ່ານີ້ບໍ່ອ້ອມບໍ່? ອ້ອມ. ອ້ອມເນາະ. ອ້ອມກໍປະມານຫ້າແຜ່ນ 15 15 ພາກສ່ວນທີ່ເຫຼືອ ເຈົ້າຊິເມືອແອມຢູ່ບ້ານບໍ່? ແມ່ນ. ເຮືອນຢູ່ບ້ານກໍບໍ່ໄດ້ມີຜັກກະຈາດບໍ່? ຮະ ຜັກກະຈາດກໍເປື່ອຍແລ້ວ. ເປື່ອຍແບບນີ້ຄືກັນບໍ່? ເອົາແລ້ວ ຢາກເມືອເບິ່ງເດ້ເວີຍ. ມີເວລາ ຫັ້ນເດ້ ທາງນັ້ນພັດດີໃຈ ທາງນັ້ນພັດດີໃຈໃຫ້ນ້າບ່າວເຂົ້າໄປເບິ່ງແລ້ວ. ເປັນໃດນ້ອງ? ໄດ້ບັກຫຼ້າ ຊິພາໄປບໍ່? ພາໄປ. ໂອ້ຍ ມື້ໜ້າກ່ອນ ເຮົາເຮັດຢູ່ນີ້ແລ້ວ ແລ້ວກໍເຮົາຈຶ່ງໄປເນາະ. ໂດຍ ໂດຍ ເນາະ ບໍ່ມີຫຍັງເລີຍບໍ່ ຢູ່ເຮືອນ ບໍ່ມີຫຍັງບໍ່? ບໍ່. ໂດຍ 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 ຂາດເບິດເນາະ. ໂດຍ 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 ສະບາຍດີອີກເດີເທື່ອໜຶ່ງ ສະບາຍດີ. ໂດຍ ທາງ FC ຢາກເຫັນ ຢາກຮູ້ວ່າພໍ່ແມ່ຂອງນ້ອງບຸນມາກັບບຸນມີເນາະ. ກະດຽວນີ້ກະນ້ອງອຶ້ງນ້ອງຕັນກະມານຳພີ່ນ້ອງເນາະ ກະມາເບິ່ງ ຢາກຮູ້ວ່າບ່າວແກ້ວຊິມາແຈ້ງຂ່າວດີໃຫ້ນ້ອງບຸນມາກັບຄອບຄົວນ້ອງນີ້ກະຊິເປັນຈັ່ງໃດເນາະ. ກະບໍ່ຫຼວງບໍ່ຫຼາຍເນາະ ກະເລັກໆນ້ອຍໆນີ້ແຫຼະ. ໂດຍ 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 ໃຫ້ມັນມີແຈ້ງໜ້ອຍໜຶ່ງ. ພໍ່ແມ່ພີ່ນ້ອງເອີຍ. ໄດ້ແລ້ວ. ສະບາຍດີເດີ ແມ່ພີ່ນ້ອງ. ໄດ້ແລ້ວ ນີ້ກໍໄດ້. ແລ້ວກະເຮົາຢາກມາແຈ້ງ ກະຢາກເວົ້າອີກໜ້ອຍໜຶ່ງເນາະ ທາງພໍ່ແມ່ຜູ້ໃຫຍ່ໃຈບຸນເພິ່ນຢາກໃຫ້ມາແຈ້ງຂ່າວດີລ່ວງໜ້າ. ເຈົ້າ. ແຕ່ວ່າພາກສ່ວນງົບນີ້ຍັງບໍ່ມາ. ເຈົ້າ. ແຕ່ວ່າຢາກໃຫ້ມາແຈ້ງລ່ວງໜ້ານີ້ກະມັນເປັນມື້ອື່ນ. ແມ່ນ. ມື້ອື່ນນີ້ກະໃຫ້ມາແຈ້ງ ຄືວ່າຜັກກະຈາດນີ້ ເຮົາກໍເອົາມາແຕ່ພຸ້ນເນາະ. ແມ່ນ. ແຕ່ບ່ອນເຮົາໄປເຮັດວຽກຢູ່ເຮືອນນ້ອງແປ້ງ. ນ້ອງແປ້ງມື້ນີ້ມັນເຫຼືອເນາະ. ເຫຼືອນ້ອງແປ້ງ. ໂດຍ ມັນເຫຼືອແຕ່ພຸ້ນ 22 ແປ້ງ. ແມ່ນ. ເພິ່ນກະ ທາງເພິ່ນກະໃຫ້ຂ້ອຍນະມອບໃຫ້ເຈົ້າເລີຍ. ແມ່ນ. ຜັກກະຈາດນີ້ ເພາະວ່າຂ້ອຍ ຊື້ຜັກກະຈາດ. ຂ້ອຍມາມື້ນັ້ນກະມາຖ່າຍມື້ທຳອິດແລກໆ ລະເພິ່ນກະຄືວ່າຊິຊ່ອຍແລ້ວ. ແມ່ນ. ຊ່ອຍແລ້ວ ລະກະຄິດວ່າທາງເບົາລີມີງົບຫັ້ນນະ ມີຂ່າວດີຊ່ອຍເຈົ້າ ລະກະເພິ່ນກະຢຸດບັດນີ້ ເພາະວ່າທາງເບົາລີກະມາທາງນ້ຳໃຫ້ເດ້. ລະກະເພິ່ນກະຢຸດບັດນີ້ ຢຸດລະກະເພິ່ນກະຊ່ອຍໄປພຸ້ນກ່ອນກັບ ລະກະບັດນີ້ ຊ່ອຍນ້ອງແຕງກ່ອນກໍບໍ່ເປັນ ຫຍັງ. ໂດຍ ບັດນີ້ລາວຢາກໃຫ້ມາແຈ້ງລ່ວງໜ້ານີ້ກະເປັນໄມ້ມັດນີ້ເນາະ ໄມ້ມັດ ໄມ້ທີ່ເຮົາຊິ ແມ່ນ ຕອກຫັ້ນນະ. ຄືເຈົ້າໄປຕອກຢູ່ພຸ້ນຫັ້ນນະ. ລະກະເພິ່ນວ່າບໍ່ປາດກະຢ່າ ເພິ່ນວ່າຊິຊື້ຊ່ອຍຈັກສາມມັດ ສາມມັດມັນກະພໍແລ້ວເນາະ ເພາະວ່າເຮືອນນ້ອຍ. ໂດຍ ຖຽງນ້ອຍສາມມັດ ເພິ່ນຊິໂອນເງິນມາໃຫ້ ພໍດີ 100 ຫຼຽນ. 100 ຫຼຽນ. ໂດຍ ກໍດີໃຈນຳ ໂດຍ ເຈົ້າບໍ່ໄດ້ປາດ. ແລ້ວກະຍັງບໍ່ທັນມາເນາະ. ໂອ້ ດີໃຈເນາະ ດີໃຈ ດີໃຈ ແລ້ວນ້ອງບຸນມາດີໃຈແຮງ ພໍ່ແມ່ພີ່ນ້ອງເອີຍ. ໂດຍ ແລ້ວກະ 100 ຫຼຽນນີ້ກະ 100 ດອນວ່າຊັ້ນຊະ ກະມັນຕົກຢູ່ 2 ລ້ານ 2 ລ້ານ ກະຄັນເພິ່ນຍັງຊິເພີ່ມກະຟັງເບິ່ງກ່ອນເນາະ. ຈະດູແຫຼະ. ໂດຍ ແລ້ວກະ ປາດເອງແຫຼະ ຄັນເພິ່ນຊ່ອຍເທົ່ານີ້ກໍຊິປາດເອງ. ແຕ່ວ່າເພິ່ນຊ່ອຍແຕ່ກະແຕ ແລ້ວໂຍ ເຮົາປາດເອົາເລີຍ. ໂດຍ ບໍ່ ຜ້າກະແຕນີ້ລາວກໍຊ່ອຍຢູ່ແລ້ວ ລາວກໍຊິຊ່ອຍແຕ່ດົນ ບັດນີ້ ນັ້ນແຫຼະ ວ່ານຳລູກປາດເດ້ລູກ. ໂດຍ ໄມ້ອັນນັ້ນກະ ໄມ້ຫຍັງກໍ ໄມ້ອັດນັ້ນເດ້ ໄມ້ເສັ້ນນັ້ນນະ ໄມ້ມັດ ສາມມັດ ເພິ່ນວ່າຊິຊ່ອຍ. ໄມ້ນີ້ ແມ່ນ ໄມ້ນີ້ ໄມ້ມັດນັ້ນແຫຼະ ເປັນສາມມັດ. ໂດຍ ແລ້ວກະເຫຼັກຕະປູເຈົ້າເອົາມາແລ້ວບໍ່? ເດ້ ເອົາມາເນາະ ພໍຢູ່ບໍ່? ມີແຕ່ເຫຼັກຕະປູແປດນະ. ແປດບໍ່ ຫົກບໍ່ມີບໍ່? ເບິດບໍ່? ເບິດເນາະ ຍັງປະມານ 2 ໂລເນາະ. ຕັ້ງ ໂດຍ ຍັງ ນ້ອງແປ້ງເອົາໃຫ້ ນ້ອງແປ້ງເອົາໃຫ້. ໂດຍ ກໍປະມານ 2 ໂລ 2 ໂລນີ້ກະເຫຼັກຕະປູຫົກເບິດ ແລ້ວກະເຮົາຊິບອກພື້ນນີ້ ໂດຍ ເພາະວ່າເຮົາຕ້ອງການຕ້ອງໃສ່ເຫຼັກຕະປູຫົກເນາະ ຕ້ອງການໃສ່ ແຕ່ເຮົາຕອກເສັ້ນຕັ້ງມັນຈະແມ່ນຕະປູແປດ. ໂດຍ ອັນນີ້ເຮົາຕອກນີ້ຜາເລີຍຕະປູແປດ ເບິ່ງຍາວໂພດ. ມັນເອັນນີ້ຊິບໍ່ແປງບໍ່? ແປງຫັ້ນແຫຼະລູກ. ແປງ ອັນນັ້ນແຫຼະຈັ່ງວ່າຢາກແປງ ນັ້ນແຫຼະ ມື້ອື່ນນັ້ນແຫຼະ ຢາກຫາໝູ່ມາແປງຊ່ອຍ. ໂດຍ ກະເອົາເຂົ້າຊ່ອຍພ້ອມເລີຍຜາ ຄັນວ່າມັນໄດ້ໄມ້ຫັ້ນນະ. ໂອ້ ໄມ້ ຄັນບໍ່ໄດ້ໄມ້ນະ ຊິໃຫ້ໝູ່ດຶງຊ່ອຍ ຊິໃຫ້ມັນຖຽງກ່ອນ. ໂດຍ ມີແຕ່ວ່າໃຫ້ເຈົ້າລາວານໃຫ້ເຂົາດຶງ ແລ້ວມັນຖຽງຫັ້ນນະ ຖຽງ ແລ້ວກະຄ່ອຍເພິ່ນ ໄດ້ມາໄດ້ເນາະ. ໂດຍ ເພິ່ນໂອນເງິນມາແລ້ວ ບັດນີ້ກະຈະຂໍລົດໄຖເຈົ້າຫັ້ນແຫຼະ ໄດ້ບໍ່? ລົງໄປແກ່ເນາະ. ມີ ລົງໄປແກ່ເອົາກະບໍ່ຫຼາຍ ປະມານສາມມັດນີ້ແຫຼະ. ສາມມັດ ແລ້ວເຮົາໄປແກ່ເອົາຢູ່ນັ້ນແຫຼະ ຂ້ອຍກະຊິໂທນັດດອກ ໄປ ຫຼືວ່າຂ້ອຍມາພີ້ ແລ້ວກະຂ້ອຍເອົາເງິນໃຫ້ ແລ້ວເຈົ້າລົງຊື້ເອງ. ມາ ບັດນີ້ແຫຼະລູກເອີຍ ອັນ ຕັງມັນປວກຂຶ້ນ ແລ້ວຂຶ້ນນຳຕັງ ແມ່ບໍ່ໄດ້ຄົວ. ອໍ ມື້ໃດກໍບໍ່ໄດ້ຄົວເລີຍ ເຮັດນຳວຽກ ດຳນາດຳໄຮ່ ແລ້ວຂຶ້ນໄປຮອດພຸ້ນ. ຕັງນີ້ເຮົາ ທາງລູກຢ່າໃຫ້ເອົາອອກຊະ ເນາະ. ເອົາອອກໃສ່ບໍ່ລູກ ເອົາຕັງ ບໍ່ມີບໍ່ຫີນອີ່ຫຍັງ ມັນບໍ່ມີ. ຄັນເປັນອັນນັ້ນກໍໃສ່ຫີນເອົາ. ເປັນຕັງຫີນ ໃສ່ຊິບໍ່ກິນເນາະ ອັນນີ້ປວກກິນໝົດແລ້ວລູກເອີຍ. ມັນດອກ ດອກ ປວກກິນ. ລຳເອົາເກົ່າເດ້ ດອກກໍມັນບໍ່ມີແລ້ວນີ້. ໂດຍ ບໍ່ໄດ້ຕັດໃສ່ເນາະ ບໍ່ໄດ້ຕັດອັນໃໝ່ໃສ່ ບໍ່ມີອັນຕັດ. ບໍ່ຢາກຄວັດອອກ ແລ້ວມັນແງງໄປ ຄັນລົມພັດໄປພຸ້ນກໍຢ້ານໄດ໋ລູກເອີຍ ພາກັນປົກ. ໂດຍ ຢ້ານມັນລົ້ມເດ້ ຖຽງ ແມ່ນແຫຼະ ແມ່ນ ຖຽງຕັ້ງເບິ່ງ ໃສ່ລີມບໍ່? ບໍ່ ບໍ່ໄດ້ໃສ່ເນາະ. ຕອກເຫຼັກຕະປູເອົາຊື່ລູກ. ເຫຼັກຕະປູຊິເຮັດຈັ່ງໃດມັນຈຶ່ງມັນມາຄືນ? ມາຄືກັນ ມັນກໍໂຍກໄດ້ ໂຍກໄດ້ເນາະ. ດຶງຫົວມັນພຸ້ນແຫຼະ ດຶງເນາະ. ປະມານ 10 ຄົນ. ນັ້ນແຫຼະ ຊິຫາ ມື້ແລງນີ້ແຫຼະຊິຫາ. ໂດຍ ຫາໝູ່ມາດຶງຊ່ອຍ. ໂດຍ ມາດຶງຊ່ອຍກໍ ຖ້າເປັດ ໄດ້ໄມ້ ຖ້າໄກ່ເພິ່ນ ກໍຄາແຫຼະລູກເອີຍ ຫາໝູ່ມາ. ໂດຍ ຊ່ອຍ ຊິບໍ່ຄາກໍບໍ່ເປັນແຫຼະລູກ ໄດ້ຄາແຫຼະ. ພູ ນີ້ບໍ່? ກັບຜູ້ນີ້ແຫຼະ ແພງ ເດ້ໆ ຜູ້ເຕ້ຍນີ້. ໄກ່ນ້ອງມາ ໄກ່ນ້ອງມາ ໄກ່ນ້ອງມາບໍ່ນີ້? ໂອ້ຍ ເປັນໄກ່ອ້າຍແກ້ວແລ້ວບັດນີ້. ອ້າຍເນາະ. ອ້າຍເອົາເລີຍ ໄວ້ເນາະ. ບໍ່ເປັນຫຍັງ ອ້າຍຢອກຊື່ໆ. ໄດ້ເອົາ ຕາກແດດເນາະ. ນີ້ມານັ່ງ ນີ້ບໍ່ຖອຍກໍໂອເຄ. ມາອີກກັນ ເອົາລະ ມາເພື່ອນລະໝາຍເອົາໄກ່ເບຍ ເຫຼືອໄມ້ເຮືອນລົດລູກເອີຍ ລູກເຫຼືອນະ ເຫຼືອໄມ້ເຮືອນລົດ ເຮືອນລົດພຸ້ນບໍ່? ຕະກີ້ວ່າ ໄມ້ຫຍັງຫັ້ນນະ? ໄມ້ຂີ້ເຫຼັກ ໄມ້ຂີ້ເຫຼັກມັນທົນບໍ່? ຈັກທົນບໍ່ທົນລະເຮັດໄປ ມັນບໍ່ມີໄມ້. ບໍ່ມີແມ່ ດິນແມ່ໝົດເທົ່ານີ້ນະ ເທົ່ານີ້ແຫຼະດິນ. ແລ້ວກໍມີປ່າ ໝູ່ດອກດອນ ໄມ້ຈິກຫຍັງບໍ່ມີບໍ່? ບໍ່ມີ ແມ່ບໍ່ມີໄມ້ ຂໍຊື້ໝູ່ກໍບໍ່ມີເງິນ ແລ້ວກໍເລີຍເອົາໄມ້ຂີ້ເຫຼັກເອງ. ເປັນຫາກອີຊີ ໂກນນະລູກ ໂກນບໍ່? ແລ້ວໄມ້ອົບໝອນ ໄມ້ຂີ້ເຫຼັກມັນບໍ່ໄດ້ໂກນ ໂດຍ ຄືວ່າຫັ້ນແຫຼະ ຫຼັງຈາກເຮົາແອ້ມນີ້ແລ້ວ ເຮົາຈຶ່ງເຂົ້າໄປເບິ່ງເຮືອນ ເຮືອນ ແລ້ວກະຜ້ານີ້ກໍຊິບໍ່ພໍ ຄືຊິບໍ່ພໍເນາະ. ມັນເປື່ອຍ ເປື່ອຍແຮງຂ້າງໜຶ່ງເນາະເຮີ້ຍ. ຂ້າງທາງນີ້ໄດ້ເປື່ອຍແຮງ. ບໍ່ ຝົນຟ້າໄດ້ລູກເອີຍ ຝົນຟ້າເປື່ອຍທາງນີ້ແຫຼະ ສະບາຍແຮງ ແຕ່ວ່າ ເນາະ ຕົວໃດມັນບໍ່ເປື່ອຍປານໃດ ກໍທາງຂ້າງພຸ້ນ ບໍ່ເປື່ອຍປານໃດ ກໍຫາກຊ່ຳນີ້ແຫຼະ ໂດຍ ຊ່ຳບ່ອນບໍ່ຂາດນີ້ລູກເອີຍ. ເກົ່າວ່າຊີ້ແຫຼະ ເກົ່າຄືເກົ່າເນາະ. ເກົ່າແບບນີ້ເລີຍ. ເກົ່າແບບນີ້ເລີຍ. ແລ້ວຕົວນີ້ກ່ອນ ລູກກໍຍັງເບິ່ງ. ໂດຍ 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 ແລ້ວນີ້ເຮົາຈຶ່ງໄປເບິ່ງເນາະ. ເຮົາຈຶ່ງລົງໄປເບິ່ງ. ໄປແກ່ເອົາມື້ວານນີ້ບໍ່? ໄມ້ ແມ່ນແຫຼະ ວານນີ້ກໍມາ. ໃຜໄປ? ອ້າຍກັບນ້ອງ ອ້າຍກັບນ້ອງ ອ້າຍກັບນ້ອງ. ຜູ້ນັ້ນຂ້ອຍເຄີຍເຫັນຢູ່ ມື້ນັ້ນເດ້ ມື້ມາສົ່ງ ກໍມື້ຂ້ອຍມາຖ່າຍຄລິບ. ມາ ມັນເຮັດທານນີ້ນະ. ເພິ່ນເຮັດທານເດ້ ເຮັດທານຢູ່ໃສ? ນີ້ແຫຼະ ເມືອນຳເມຍ ເມຍເມືອ ເມືອນຳເມຍ. ເອົາເມຍຢູ່ບ້ານນີ້ຫຍັງ? ບ້ານພູສີ ບ້ານພູສີເນາະ. ອັນນີ້ນະຜູ້ຫຼ້າເນາະ ຫຼ້າສຸດ. ແມ່ນ ສອງຄົນ. ແມ່ນ ມີແຕ່ສາມຄົນແມ່ນບໍ່ລູກເຈົ້າ? ສອງ ສອງ ອັນນີ້ກະແມ່ໜຶ່ງ ອັນນີ້ກະເດືອນພຸດເດ້. ຜູ້ນີ້ເດ້ຊະ? ບຸນມາ ອັນນີ້ນະ ລູກຫຼານໄຮ່ໄດ໋ ລູກແມ່ນລູກຂອງແທ້ໄດ໋ ຫຼານຊາຍໄຮ່ລ້ຽງນີ້ ລູກຂອງແພດນີ້. ຜູ້ນີ້ນະເອື້ອຍນ້ອງສາວລ້ຽງ ຜູ້ນີ້ຂ້ອຍລ້ຽງ. ເຫັນຂ້ອຍບໍ່ມີລູກແລ້ວເຂົາເອົາໃຫ້ ເຂົາວ່າລູກຫຼາຍລູກເອີຍ. ເຈົ້າບໍ່ມີລູກ? ຜູ້ດຽວ ມີແຕ່ຜູ້ດຽວນະ. ຜູ້ດຽວນະ. ເອົາກັນເຖົ້າແລ້ວລ້ຽງລູກບໍ່ຢູ່ ລ້ຽງໄດ້ຕາຍໄດ້ຕາຍ. ເປັນໃດຢູ່ນຳເພິ່ນ ແພງເພິ່ນບໍ່? ແພງ ຫອມແກ້ມລູກ ຄັນແພງ ແພງຫອມ. ເນາະ ດີໃຈຕິ ຂ່າວດີ. ໂດຍ ດີໃຈ ດີໃຈແຮງເນາະ. ດີໃຈ ຈົ່ມຫາອ້າຍແກ້ວ ບໍ່ເຫັນມາ ອ້າຍແກ້ວ. ມີຫຍັງຂອບອົກຂອບຄຸນເພິ່ນ ເພິ່ນມອບອັນຜັກກາດຈາດໃຫ້ ອວຍພອນເພິ່ນເປັນບໍ່? ໂອ້ຍ ບໍ່ເປັນ. ໂດຍ ຈະໃຫ້ໃຜອວຍພອນນີ້? ບໍ່ເປັນກໍຕ້ອງໃຫ້ເປັນແລ້ວເນາະ. ຈະໃຫ້ໃຜອວຍພອນໃຫ້? ໃຫ້ພອນເອງນະລູກ. ຮູ້ຈັກ ອວຍພອນເວົ້າ ອວຍພອນ ອວຍພອນເບິ່ງດູ ເລັກໆນ້ອຍໆ. ຢູ່ດີມີແຮງ ໃຫຍ່ໆເອີຍ ໂອ້ຍ ວ່ານັ້ນແຫຼະລູກເອີຍ. ໃຫ້ພໍໄດ້ຍ້ອນຊອນທານ ເວົ້າໄປແລ້ວລູກ ເວົ້າ. ເວັນ ອວຍພອນແຫຼະ ພໍ່ບຸນຈັນ ແລ້ວກໍແມ່ອານົງເດີ. ພໍ່ບຸນຈັນ ແມ່ອານົງ ຜູ້ຊ່ວຍເຫຼືອຂ້ອຍ. ຜູ້ຊ່ວຍເຫຼືອຂ້ອຍ ເວົ້ານຳເພິ່ນລູກ ເພິ່ນເວົ້າ ເວົ້ານຳຫຼັງຫັ້ນແຫຼະລູກ ເວົ້າແມ່ ເວົ້ານຳຫຼັງ ເດ້ ພໍ່ອານົງ ອ້າຍສອນຫັ້ນແຫຼະ ອ້າຍສອນຢູ່ເດ້ ມຶງບໍ່ ໂດຍ ບໍ່ເປັນຫຍັງ ຄັນມັນກະແລ້ວເຮືອນແລ້ວຊານ ຊິອວຍພອນເພິ່ນອີກເທື່ອໜຶ່ງກໍໄດ້. ໂດຍ ໂດຍ ບັດ ເພິ່ນໂອນເງິນມາພຸ້ນແຫຼະ ກໍຈຶ່ງອັນນັ້ນ. ໂດຍ ຂອບບຸນຂອບຄຸນເພິ່ນແດ່ ເພິ່ນເປັນຜູ້ຊ່ອຍຜູ້ອັນນັ້ນແຫຼະ. ກະແຕ່ດົນແລ້ວ ລາວ ທາງແມ່ນະ ແມ່. ເອົາ ຂອບບຸນຂອບຄຸນເດີ ໂດຍ ພໍ່ໃຫຍ່ເອີຍ ແມ່ໃຫຍ່ເອີຍ ໃຫ້ໄດ້ຍ້ອນຊ້ອນທານ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຢູ່ປ່າແຂງປ່າລາວພຸ້ນແຫຼະ ໃຫ້ມີອາຍຸໝັ້ນຍືນ 101 ພັນພາສາ ສຸຂັງພະລັງໝັ້ນຍືນ ໝັ້ນຍືນເດີແມ່ຕູ້ເດີ. ສາທຸ. ໂດຍ ພໍ່ບຸນຈັນ ແລ້ວກະຄຳບຸນເຮືອງ ແມ່ອານົງ ຄຳບຸນເຮືອງ. ໂດຍ ເພິ່ນນັ້ນແຫຼະ ເປັນຜູ້ຊ່ອຍໃຫ້ ຊ່ອຍເຫຼືອເພິ່ນເບິ່ງ ເບິ່ງລູກເບິ່ງຫຼານ. ໂດຍ ກະເຂົ້າໄປເບິ່ງອີກກະນະ ເຮືອນອີກກະນະ ຄັນເປັນນະກະ ເພິ່ນກະຊິເບິ່ງເນາະ ຄລິບ ຄັນເພິ່ນຊິວ່າແນວໃດກະເຮົາກະໄປຕາມນັ້ນ. ແມ່ນ ແຈ້ງໄປເລື້ອຍໆ. ແມ່ນນະ ແຕ່ວ່າສ່ຳໃດມາກ່ອນເຮົາກະມາແຈ້ງ. ໂຕນີ້ກະງົບກະຍັງບໍ່ທັນມາຮອດ ແຕ່ວ່າມາພາກາຊາດມາຮອດກ່ອນນີ້ກະ ຜູ້ກະຍັງ ເພິ່ນຍັງຊິຝາກມາ ແລ້ວກະເພິ່ນຊິໃຫ້ແຈ້ງລ່ວງໜ້າກ່ອນ ເຈົ້າດີໃຈກ່ອນ ເພິ່ນວ່ານະ. ກະດີໃຈອີ່ຫຼີໃດ໋ ກະດີໃຈອີ່ຫຼີ ດີໃຈກ່ອນ ກະດີໃຈອີ່ຫຼີ. ທາງນ້ອງເພິ່ນວ່າເຕັ້ນເດາະເຕັ້ນດອງຢູ່ ນ້ອງເພິ່ນວ່າຈົນເຕັ້ນເດາະເຕັ້ນດອງມາ ເອີ້ນແຫຼະ ຊິຖາມວ່າແກ້ວຢູ່ ເອີ ວ່າແກ້ວຊິພາເຮົາຈະໝໍ້ຈະໝໍ້ຢູ່ ເນາະ. ມື້ນັ້ນແມ່ນ ຈະມາເດ້ ເພາະວ່າອັນ ຕອນນັ້ນກະລາວໃຫ້ບອກອັນມາແຈ້ງຂ່າວດີ ມື້ຂ້ອຍມາເດ້ ແຕ່ວ່າລໍຄອຍເນາະ ດຽວນີ້ມາຮອດແລ້ວ ເຕັມທີ່ແລ້ວ ຄອຍແລ້ວ ແມ່ນແລ້ວນີ້ເນາະ. ທາງນ້ອງອຶ້ງນ້ອງຕັນສຳເລັດແລ້ວເດ້ເນາະ. ສຳເລັດແລ້ວເດ້ ເອົາແດດ ຖ້າຈະຮອດມື້ຄືນ ມັນວ່າລູກ ຖ້າຈະຮອດມື້ຂຶ້ນເຮືອນໃໝ່. ໂດຍ ພໍ່ເຖົ້າກໍໄປເຮັດນຳຈົນແລ້ວແຫຼະ ພໍ່ເຖົ້າ ລາວໄປເອົາມາ ໄປເຮັດນຳຫຼານຈົນແລ້ວ. ໂດຍ ກະເງິນຄ່າສ້າງຂອງເຮັດເຮືອນນ້ອງອຶ້ງນ້ອງຕັນນີ້ກະຍັງບໍ່ທັນຊຳລະ 3 ລ້ານ ລາວເອົາແລ້ວສາມ ຍັງອີກສາມ ແຕ່ຢູ່ເຮືອນນ້ອງແປງຊຳລະເບິດແລ້ວ. ພໍ່ຕູ້ໄດ້ເຫັນແລ້ວ ແມ່ນ ທີ່ວ່າເຮົາຕື່ມອັນນ່າ 120,000 ຢາກໃຫ້ເພິ່ນນະຊື້ຫຍັງກໍ ຊື້ຊີ້ນມາລາບກິນ. ແຕ່ວ່າກະດຽວນີ້ທາງອີ່ແມ່ເພິ່ນວ່າຊິຝາກເງິນມາໃຫ້ ໃຫ້ຂ້ອຍຊື້ອັນນ່າ ຊີ້ນມາສູ່ເຮົາກິນນຳຫັ້ນນະ ກິນນຳກັນ. ໂດຍ ແລ້ວກະຟັງເບິ່ງກ່ອນຕົວຈິງເປັນແນວໃດກໍໄດ້ ແຕ່ວ່າລາວວ່າມື້ອື່ນນີ້ແຫຼະ ລາວວ່າຊິຝາກໃຫ້ ມື້ວັນຈັນ. ມື້ອື່ນໄປໂຮງຮຽນລະ. ໄປໂຮງຮຽນແລ້ວ. ມື້ອື່ນໄປໂຮງຮຽນບໍ່? ໂດຍ. ມື້ອື່ນອ້າຍຄືຊິບໍ່ໄດ້ມາ. ຄັນລາວຝາກເງິນກໍເປັນມື້ວັນຄານ ວັນຄານ ມີຫຍັງກະເຈົ້າກະເຮັດຊ່ອຍເພິ່ນເດີ. ໄປໂຮງຮຽນຖ້າ ໂດຍ ໄປໂຮງຮຽນຖ້າ ແລ້ວກະມາທີ່ພຸ້ນ ແລ້ວກະປັດກວາດອະນາໄມແຖວນີ້ເດີ. ຈັກໜ້ອຍອ້າຍໆເພິ່ນມາຖ່າຍທຳ ຖ່າຍຄລິບ ຫຼາຍເລີຍ ຄັນເພິ່ນຮູ້ອ້າຍມາຊ່ອຍແລ້ວກະເພິ່ນກະຊິມາ ແລ້ວ ເພິ່ນກະລົງມາແລ້ວ. ອ້າຍ ຕາແກ້ວແດດ ຢ່າມັນ ແກ້ວຢ່າມັນ ແດດກະຢ່າ ແຕ່ນ້ອງບໍ່ໃຫ້ແດດ. ດີໃຈຕິບັດນີ້ເນາະ. ໂດຍ. ສູ້ຕິ ສູ້ນະ. ເອົາ ຈັ່ງຊັ້ນແຫຼະ ອ້າຍກະຊິເມືອປະແລ້ວບັດນີ້ເດີ ນຳເອົາເມືອແລ້ວເດີບັດນີ້ເດີ ຊິເມືອກັບ ເອົາ ທາງພໍ່ແມ່ກະ ເອົາເນາະ ພໍ່ແມ່ພີ່ນ້ອງ ທາງ FC ແລ້ວກະພໍ່ແມ່ຜູ້ໃຫຍ່ໃຈບຸນເນາະ ທາງບ່າວແກ້ວກະຊິປິດພາບຢູ່ນີ້ແຫຼະພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ພໍ່ແມ່ພີ່ນ້ອງ ຢ່າເຈັບຢ່າຈົນ ໄປໃສໄປໃສ ມີຄົນຮັກຄົນແພງ ແລ້ວກະຂອບໃຈຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອ ແລ້ວກະມີຢາກໃຫ້ມາແຈ້ງຂ່າວດີໃຫ້ນ້ອງບຸນມາເນາະ ກັບຄອບຄົວນ້ອງບຸນມານີ້ກະຂໍຂອບຄຸນຂອບຄຸນເດີ ທັງພໍ່ແລະແມ່ນະ ແລ້ວກະຂໍຢູ່ດີມີແຮງ ອາຍຸໝັ້ນຂວັນຍືນຕະຫຼອດຊີວິດຕະຫຼອດໄປ ສາທຸ. ຂໍຂອບໃຈຫຼາຍໆ ໂອເຄ ບາຍບາຍ. ບາຍບາຍ ບາຍບາຍ. ໜຶ່ງ ສອງ.